ໄປຕິດຕາມເບິ່ງຂ່າວຈາກທາງແຂວງຜົ້ງສາລີ. ເມືອງຂວາແຂວງຜົ້ງສາລີໄດ້ມີການປິດຊຸດຝຶກອົບຮົມໃຫ້ກັບບັນດານັກເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5. ໃນກອງປະຊຸມ, ທ່ານ ພົງພັນ ຫານຊະນະ ຮອງຫົວໜ້າຫ້ອງການແຜນການ ແລະ ການລົງທຶນເມືອງ ໄດ້ລາຍງານຜົນການຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ ຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 20 ຫາວັນທີ 29 ຕຸລາ 2025 ໂດຍມີນັກສຳມະນາກອນຈາກຂະແໜງການຕ່າງໆອ້ອມຂ້າງເມືອງ ເຂົ້າຝຶກອົບຮົມທັງໝົດ 47 ທ່ານ, ຍິງ 14 ທ່ານ. ໄລຍະການຝຶກເປັນເວລາ 10 ວັນ. ຜົນໄດ້ຮັບຂອງການຝຶກອົບຮົມ, ນັກສຳມະນາກອນມີຄວາມຮູ້ ແລະ ຄວາມເຂົ້າໃຈກອບຄວາມຄິດ, ນິຍາມວິທີການເກັບກຳຂໍ້ມູນໂດຍນຳໃຊ້ແທັບເລັດ, ຂະບວນການ ແລະ ຂັ້ນຕອນໃນການຈັດຕັ້ງປະຕິບັດການເກັບກຳຂໍ້ມູນຢູ່ພາກສະໜາມ, ເອກະພາບຕໍ່ກັບເນື້ອໃນວິທີການເກັບກຳຂໍ້ມູນ ທັງຄົວເຮືອນສ່ວນບຸກຄົນ ແລະ ຄົວເຮືອນລວມ. ການກວດກາຕິດຕາມພາກສະໜາມ ແລະ ແຜນການເດີນສຳຫຼວດສຳລັບການເກັບກຳຂໍ້ມູນຂອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ. ການຝຶກອົບຮົມແມ່ນໄດ້ເຮັດບົດທົດສອບທັງໝົດຫ້າຄັ້ງ, ເຊິ່ງຜົນຂອງການທົດສອບແມ່ນໄດ້ຄະແນນປະມານ 70 ສ່ວນຮ້ອຍ, ຄວາມເຂົ້າໃຈບັນດານິຍາມ ແລະ ວິທີການເກັບກຳຂໍ້ມູນ ໃນເຈັດຄຳຖາມກ່ຽວກັບບັນດານິຍາມຕ່າງໆ. ຜູ້ທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງມີປະມານ 80 ສ່ວນຮ້ອຍ. ສີ່ຄຳຖາມກ່ຽວກັບໂປຣແກຣມການເກັບກຳຂໍ້ມູນ, ອັດຕາສ່ວນຮ້ອຍທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງປະມານ 85 ສ່ວນຮ້ອຍ. ໃນຫົກຄຳຖາມກ່ຽວກັບວິທີການເກັບກຳຂໍ້ມູນທີ່ຢູ່ອາໄສລວມໝູ່, ອັດຕາສ່ວນຮ້ອຍຜູ້ທີ່ເຂົ້າໃຈຢ່າງຈະແຈ້ງ ແລະ ເຂົ້າໃຈເລິກເຊິ່ງປະມານ 75 ສ່ວນຮ້ອຍ. ຄວາມໝັ້ນໃຈຂອງນັກສຳມະນາກອນຕໍ່ຄວາມສາມາດໃນການນຳໃຊ້ແຜນທີ່ເຂດສຳຫຼວດ EA ແລະ ໂປຣແກຣມການເກັບກຳຂໍ້ມູນມີປະມານ 90 ສ່ວນຮ້ອຍ. ໃນຕອນທ້າຍພິທີຍັງໄດ້ຮັບຟັງການມີຄຳເຫັນໂອ້ລົມຈາກທ່ານ ວົງເດືອນ ພູມິທຳ ເຊິ່ງທ່ານໄດ້ຮຽກຮ້ອງມາຍັງບັນດານັກເດີນສຳຫຼວດ ແລະ ນັກກວດກາ ໃຫ້ເອົາໃຈໃສ່ສືບຕໍ່ປະຕິບັດຄວາມຮັບຜິດຊອບໃນການລົງຈັດຕັ້ງເຄື່ອນໄຫວວຽກງານໃນຕໍ່ໜ້າດ້ວຍຄວາມຮັບຜິດຊອບສູງ, ມີການປະສານສົມທົບຢ່າງເປັນປົກກະຕິ ແລະ ສະຫຼຸບລາຍງານເປັນແຕ່ລະໄລຍະ.